ມາພີ່ນ້ອງມາ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີກັນຕອນບ່າຍພີ່ນ້ອງ ຊ່ວງບ່າຍໆ ແດດອ່ອນໆ ແດ່ຈັກໜ່ອຍແລ້ວແຫຼະເນາະ. ຄືມົວແທ້. ເອົ້າ ພີ່ນ້ອງເອີຍ ກໍຖືໄດ້ວ່າເປັນຄລິບທີ່ເນາະ ທາງພໍ່ແມ່ພີ່ນ້ອງລໍຄອຍ ລໍຄອຍ ຄອຍລໍ ເພາະວ່າບ່າວລີມື້ຄືນໄດ້ຖ່າຍຄລິບນ້ອງໆເພິ່ນລົງໃນຊ່ອງບ່າວລີ ແລ້ວກະມີພໍ່ແມ່ພີ່ນ້ອງໃຫ້ຄວາມສົນໃຈຄ່ອນຂ້າງຫຼາຍ ຫຼາຍແຮງ. ນ້ອງໃຈດີ ນ້ອງແຕງຈິງ ແລ້ວກະນ້ອງລ້ຽງ ພີ່ນ້ອງເອີຍ ສາມຄົນເນາະ. ບ່າວລີຖ່າຍນ້ອງເພິ່ນຢູ່ຝັ່ງພຸ້ນ ມື້ຄືນນີ້ຢູ່ເຮືອນທາງຂ້າງໆເຮືອນແມ່ເຖົ້າເພິ່ນພຸ້ນແຫຼະ. FC ຫຼາຍຄົນກະຢາກໃຫ້ບ່າວລີຕາມມາເບິ່ງເຮືອນນ້ອງເພິ່ນແດ່ວ່າຊັ້ນ. ຫຼາຍຄົນກໍລໍຢູ່ແຫຼະ ຄອມເມັນມາ ສົ່ງມາຖ້າເບິ່ງຢູ່ເດີວ່າຊັ້ນເດີ ວ່າຊັ້ນ ຖ້າເບິ່ງເຮືອນນ້ອງໆເພິ່ນຢູ່ ເຮືອນນ້ອງໃຈດີ ເຮືອນນ້ອງແຕງຈິງເນາະ ແລ້ວກໍນ້ອງລ້ຽງ ພີ່ນ້ອງ ສາມຄົນເພິ່ນເນາະ. ຈັກຊິແມ່ນຫຼັງໃດແທ້ບາດນີ້. ຮັລໂຫຼ ສະບາຍດີນາງ. ໃຊ່ເຮືອນເຈົ້າ? ໂອ້ຍ ແດດແທ້ອັນນີ້. ອັນນີ້ບໍ່ເຮືອນ? ແມ່ນ. ເຮືອນນ້ອງໃຈດີອັນນີ້. ໂດຍ. ເຮືອນເຈົ້າຕົວໃດນາງ? ຕົວນັ້ນ. ໂດຍ. ໂອ້ ອັນນີ້ເຮືອນນ້ອງໃຈດີອັນນີ້. ອ້າຍມາຂຶ້ນນີ້ກໍໄດ້. ຮະ? ອ້າຍຂຶ້ນຄືໄດ້ກໍໄດ້. ມັນຊິບໍ່ຫັກບໍ່? ບໍ່. ໃຊ້ຫົວບັນດອກບັນໄດຢູ່ໃສອັນນີ້? ບໍ່ມີ ບໍ່ມີຮອດບັນໄດ. ໂດຍ ຂຶ້ນທາງນີ້. ໂອ້ ດຽວ ຖ້າອ້າຍຈັກໜ່ອຍ ອ້າຍວົນເບິ່ງກ່ອນແປັບໜຶ່ງ. ອັນນີ້ເຮືອນເຈົ້າບໍ່? ເຮືອນນ້ອງໃຈດີອັນນີ້. ໂດຍ. ປາດຫຼ້າເອີຍ ທະລຸປູໂປ່ງ. ຢູ່ແຄມຮ່ອງແຄມຫ້ວຍພີ້ເດ້ພີ່ນ້ອງເອີຍ. ໂອ້ ເປັນກະຕູບນ້ອຍໆໜຶ່ງ. ອັນນີ້ເຮືອນນ້ອງແຕງຈິງ ອັນນີ້ເຮືອນນ້ອງໃຈດີວ່າຊັ້ນ. ໂອ້ຍ ຄືຢູ່ກັນ ເບິ່ງ ບໍ່ມີຮອດບັນໄດອັນໃດກໍໄດ້. ພີ່ນ້ອງເອີຍ ຊິຫັກໄປແລ້ວທາງລຸ່ມກໍໄດ້. ເບິ່ງເດີ ອ້າຍຂຶ້ນກ່ອນເດີ. ຂຶ້ນຄ່ອຍໆເດີ. ຄ່ອຍໆບໍ່? ວ່າດອກ ເຫັນວ່າກະຊິກ້າຂຶ້ນຢູ່ບໍ່ລະບັດນີ້? ໂອ້ ລະວັງຫົວເດີ. ເພິ່ນລະ ໂອ້ຍ ພີ່ນ້ອງເອີຍ ໂອ້ຍຢາ ທາງໃນມີແຮງຄັກອັນນີ້. ມັນນີ້ຫັກແລ້ວ. ໃຜເຮັດຫັກ? ມັນເບີກ. ໂອ້ ໂອ້ຍຫຼ້າເອີຍ ເຈົ້າກໍສ້າງຫ້ອງອ້າຍຂຶ້ນມາແທ້. ເຈົ້າ ອັນນີ້ໄມ້ນີ້ໃສ່ ໃສ່ເຈົ້າກໍໄດ້ ໃສ່ເຈົ້າກໍໄດ້ ບໍ່ເປັນຫຍັງ. ພາກັນມາແຕ່ໃສຄືມຸມເມົາແທ້? ມາແຕ່ສວນ. ມາແຕ່ສວນບໍ່? ໂດຍ. ພີ່ນ້ອງເອີຍ ເບິ່ງ ອ້າຍຊິນັ່ງຢູ່ໃສເດ້ບັດນີ້? ນັ່ງນີ້ກໍໄດ້. ບໍ່ ມຸມກ້ອງອ້າຍມັນຊິບໍ່ເຫັນ. ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ອ້າຍນັ່ງຢູ່ນອກກໍໄດ້. ຈູໄພຢູ່ຕາລ່າງນີ້ເລີຍອັນນີ້. ໂດຍ. ເຮືອນນ້ອງຜູ້ນີ້ອັນນີ້. ໂດຍ. ເຮືອນນ້ອງ ເຮືອນອີ່ຫຼ້ານີ້. ມີໃຜແດ່ນາງຢູ່ເຮືອນເຈົ້າ? ພໍ່ແລະແມ່ ນ້ອງສາວ ນ້ອງຊາຍ. ເພິ່ນຢູ່ໃສຕອນນີ້? ຢູ່ໄປຫຼິ້ນແລ້ວ. ດຽວ ເບິ່ງ ໃຫ້ເບິ່ງກ່ອນ. ໃຜນອນຢູ່ນີ້? ເຈົ້າກໍນອນຢູ່ນີ້ບໍ່ ຫຼືວ່າເຈົ້າເມືອນອນເຮືອນແມ່ເຖົ້າ? ເຮືອນແມ່ເຖົ້າ. ຈັກຄົນນອນຢູ່ນີ້ສະຫຼ້າ? ສາມ ສາມຄົນກັບນ້ອງ ກັບພໍ່. ມີພໍ່ ມີແມ່ ແລ້ວກໍນ້ອງເຈົ້າບໍ່? ນອນຢູ່ໃນນີ້ເນາະ. ໂອເຄ ອັນນີ້ມາເບິ່ງເຮືອນນ້ອງໃຈດີໂຕນີ້. ດຽວຈັກໜ່ອຍຊິໄປເບິ່ງເຮືອນອີ່ຫຼ້າຜູ້ນີ້ ພີ່ນ້ອງເອີຍ. ຫຼາຍຄົນກໍຢາກເຫັນນະ ຢາກເຫັນເຮືອນນ້ອງເພິ່ນ ເພາະວ່າມື້ຄືນນີ້ບ່າວລີຖ່າຍຄລິບຕອນມືດແດ່ຈັກໜ່ອຍ ບໍ່ທັນໄດ້ເຫັນຫຍັງເລີຍ. ເບິ່ງກໍເດີ ອ້າຍຫາໝ່ອງນັ່ງກໍເດີ. ໂດຍ. ດຽວ ຄົນໄປແຮງຕົວນ້ອຍຊະ. ໂອເຄ ພາກັນມາແຕ່ສອນ ອັນຊຸມເຈົ້າເວົ້າຫັ້ນບໍ່ລະ? ບໍ່ ມື້ນີ້ເຂົ້າວຽກເລີຍບໍ່ໄດ້ໄປ. ມາແຕ່ສວນ ມາແຕ່ອັນນັ້ນ ສວນໄປຫາຟືນ. ໂອ້ ໄປຫາຟືນຢູ່ສວນບໍ່? ໂດຍ. ເລີຍບໍ່ໄດ້ໄປສອນ. ບໍ່ໄປສອນ ບໍ່ໄດ້ໄປຊ້ຳ. ໂດຍ. ດຽວກ່ອນເດີ ອ້າຍຕັ້ງສະຕິກ່ອນແປັບໜຶ່ງ. ແມ່ນຫຍັງອັນນັ້ນລະ? ແຜ່ປູ. ຮະ? ແຜ່ປູນ. ແຜ່ປູນອນ. ຜ້າປູນອນ. ໂດຍ. ຂໍໂທດເດີ ໂຕນີ້ເປັນຜ້າຫົ່ມອັນນີ້. ໂດຍ. ເປັນຜ້າຫົ່ມ ໂຕນີ້ເປັນສະນະນະ ເວົ້າແລ້ວກະເສື່ອບໍ່? ເປັນອາສະນະ ເປັນສະນະນອນ ປູນອນ. ນີ້ທາງນີ້ກະທະລຸປູໂປ່ງໝົດເລີຍ ພີ່ນ້ອງເອີຍ. ແມ່ນຫຍັງນະ? ໂອ້ຍ ຄົກແຕກກໍມາໃຫ້ກັນເບິ່ງ ເບິ່ງຫາ ໃຜເຮັດຄົກແຕກ? ຕຳໝາກເຜັດແລ້ວກໍແຕກເລີຍ. ແຕກມື້ນີ້ບໍ່ ຫຼືວ່າແນວໃດນາງ? ແຕກດົນແລ້ວ. ແຕກດົນແລ້ວ. ໂດຍ. ໂອ້ ມີຄົກໃບດຽວນີ້. ໂດຍ. ໄອ້ຢາ. ນີ້ແມ່ຂອງລາວ. ຜູ້ນີ້ແມ່ເພິ່ນບໍ່? ໂດຍ. ແມ່ນ້ອງໃຈດີອັນນີ້. ຜູ້ນີ້ບໍ່ນ້ອງຫັ້ນ? ໂດຍ. ໂອ້ ຍັງນ້ອຍໆໜຶ່ງເນາະ. ເອົາ ກິນກ່ອນ ກິນກ່ອນ. ໂອ້ຍ ຄົກກໍຄົກແຕກຊ້ຳບາດນີ້. ໃຜຕຳລູກ? ໃຜຕຳນາງ? ແມ່. ເອີຍ. ບໍ່ມີຮອດເງິນຊິຊື້ຄົກ ຄົກແຕກ. ຍັງນ້ອຍໆໜຶ່ງ ແມ່ລາວກໍຍັງເປັນສາວຢູ່. ນ້ອງຜູ້ຊາຍຫຼືຜູ້ຍິງຫັ້ນນະ? ຜູ້ຊາຍ. ຜູ້ຊາຍເນາະ. ໂດຍ. ໂອເຄ ໂອເຄ ບໍ່ເປັນຫຍັງ. ມາກິນນ້ຳ ພາລູກມາກິນນ້ຳ. ມີຫຍັງເອົາກ່ອນ. ໝາກສາລີ. ໝາກສາລີ. ໂດຍ. ໂອເຄ ດຽວໃຫ້ຖາມກ່ອນ ຈັກປີແລ້ວເຮືອນຫຼັງນີ້ນາງ? 12 ປີ. 12 ປີແລ້ວ. ໂດຍ. ເຈົ້າຈັກປີເກາະ? 12. ຕັ້ງແຕ່ຜູ້ນີ້ເກີດອັນນີ້ ພັງວ່ານີ້. ໂດຍ. ດຽວນີ້ແມ່ນປວກກິນແລ້ວ. ປວກ ບໍ່ບອກອ້າຍກໍຮູ້ແລ້ວນີ້ ມັນໄປໄປແລ້ວ. ໂອ້. ຄັນລົມແຮງນີ້ກໍຄືຢູ່ບໍ່ໄດ້ເລີຍ ໜີ. ຍາມຝົນ ຍາມຝົນເປັນຈັ່ງໃດ? ຍາມຝົນລະ ປຽກໝົດເລີຍ. ປຽກໝົດເລີຍ. ໂດຍ. ໂອ້ ມັນກໍຊິບໍ່ເປັນຕາຢູ່ແລ້ວ ປະຕູໜ້າຕ່າງມັນກໍ ພີ່ນ້ອງ ເອົາອັນນີ້ດຶງ ຍາມໜາວແລ້ວກໍໜາວ ດຶງເອົາກະທຶກ. ຍາມໜາວກໍໜາວ ຍາມຮ້ອນກໍຮ້ອນ ຍາມຝົນກໍປຽກ. ຍາມລົມພັດແຮງກະລົ້ມມາເລີຍເຮືອນນີ້. ດີແຕ່ມັນຕ່ຳຫັ້ນແຫຼະ ຄັນມັນສູງກວ່ານີ້ຢ້ານມັນລົງແຕ່ເຫິງໄດ້ຫວາ. ໂອ້ຍ ຕາຍໆໆ ໂອ້ຍ ກິນເຂົ້າແລ້ວບໍ່ຊຸມເຈົ້າ? ກິນແລ້ວ. ກິນກັບຫຍັງມື້ນີ້? ໝີ່. ໝີ່ມາແຕ່ໃສ? ໝີ່ອ້າຍໃຫ້. ບໍ່? ໂດຍ. ກິນຄົນລະຈັກຫໍ່ແຕ່ລະເທື່ອ? ສອງ. ຮະ ຜູ້ນີ້ສອງ. ນ້ອງສອງໜຶ່ງ. ຮະ? ເຈົ້າ ນ້ອງສອງ ນ້ອງໜຶ່ງ. មួយបា. ຄືមួយ. ລອງ ຮະ? ຫໍ່ໜຶ່ງ. ເຈົ້າຫໍ່ໜຶ່ງ. ໂດຍ. ຜູ້ລະຫໍ່ລະອີ່ມແມ່ນບໍ່? ໂດຍ. ໂອເຄ ພີ່ນ້ອງເອີຍ ອ້າຍບໍ່ອີ່ມເດ້ ຕ້ອງສອງເດ້ ຄັນເປັນອ້າຍ. ກະສະອາດສະອ້ານ ພີ່ນ້ອງ ເຮືອນນ້ອງເພິ່ນກໍໄດ້ ແຕ່ວ່າຍ່າງນີ້ກໍຕ້ອງລະມັດລະວັງໜ້ອຍໜຶ່ງ. ຫຼັງຄານີ້ຍັງພໍໄດ້ຢູ່ ແຕ່ວ່າພວກຝາພວກນີ້ມັນໄປເບິດແລ້ວ ແຕ່ວ່າດິນນ້ອງເພິ່ນກໍໂອເຄແລ້ວ ແປະທາງຢູ່ເດ້ ແປະທາງຢາງຄັກແນ່ຢູ່. ດິນເຈົ້າເອງບໍ່ລະ? ບໍ່ ດິນແມ່ເຖົ້າ. ເພິ່ນແບ່ງໃຫ້ລະຕິ? ໂດຍ. ເພິ່ນໃຫ້ປຸກເຮືອນໄດ້ຢູ່ຕິ? ໄດ້. ໂອເຄ ໂອເຄ ຢູ່ຕິດກັບເຈົ້າເລີຍເນາະ? ໂດຍ. ຕໍ່ໄປນີ້ແມ່ນໝ່ອງເຈົ້າຢູ່? ໂດຍ. ຢູ່ຖັດຕິດໆກັນເລີຍນີ້ ພີ່ນ້ອງເອີຍ. ເບິ່ງກັນເດີ ໄດ້ຮອດໃສ ຮອດໃສດິນລະ? ບ່ອນນີ້ເລີຍ ບ່ອນກົກອ່ອນ ພຽງຜູ້ນີ້ຍື່ນເລີຍ ໃກ້ໆນີ້. ໂດຍ. ຕໍ່ໄປຫັ້ນແມ່ນຫ້ອງໃຜຕົວນັ້ນ? ບໍ່ ຂອງແມ່ເຖົ້າ. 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 ໂດຍ. ໂອ້ ມັນບໍ່ໄດ້ເປັນຕາເນາະ. ໂອ້ ພີ່ນ້ອງ ລຸໄປເລີຍນະ ທາງນັ້ນກະບໍ່ໄດ້ເປັນຕາຢູ່ໄດ້ເອົາ ມຸ້ງໝອນກະບໍ່ດອກ. ຂີ້ລຶກຂີ້ລື ໄກບໍ່ໄປຫາພື້ນ? ຫາພື້ນຢູ່ໃສ? ໄກ. ຢູ່ເທິງຢູ່ພູພຸ້ນບໍ່? ໂດຍ. ເຫັນບໍ່ ອ້າຍໆເພິ່ນມາແລ້ວບໍ່? ເຫັນ. ລາວສອງຄົນນີ້ໄປເອົາພື້ນ ນ້ອງໄປເບິ່ງນ້ອງສາວ. ເຈົ້າເບິ່ງນ້ອງສາວ? ໂດຍ. ຍັງນ້ອຍບໍ່? ໂດຍ. ລະບ່າວລາວບໍ່ໂທຫາ. ອ້າຍສົ່ງທາງເຟສເຈົ້າກໍມັນບໍ່ໄດ້. ເຈົ້າບໍ່ເປີດເນັດບໍ່ ຫຼືຈັ່ງໃດນີ້ແຫຼະ? ເປີດເນັດບໍ່ ເບັກໝົດ ເບັກເຫຼືອ 1% ນະໂທໄດ້ ແຕ່ເປີດເນັດບໍ່ມີໄຟ. ຫຼາຍຄົນບໍ່ເຂົາມາຫາ? ໂດຍ. ຫຼາຍຄົນ. ສີ່ຄັນລົດ. ສີ່ຄັນລົດພຸ້ນ. ໂດຍ. ໂອ້ ໂອ້ ແລະເຫັນລົດອ້າຍແລ້ວກໍຕົກໃຈ ລາວຖາມວ່າແຕງໄທຢູ່ໃສ? ແຕງໄທບໍ່? ໂດຍ ອ້າຍເຂົາເອີ້ນວ່າແຕງໄທ. ມັນຮ້ອງງ່າຍເດ້. ນ້ອງຄິດວ່າສຽງໃຜ ເອົ້າ ສຽງຄືມັນຕ່າງກັນແທ້ ໂທຫາ. ບັດນີ້ລາວຖາມວ່ານ້ອງໃຈດີຢູ່ໃສ? ລາວຖາມວ່າ ແລ້ວນ້ອງກໍຕອບວ່າ ນ້ອງໃຈດີກຳລັງຊິມາແຕ່ເອົາພື້ນ. ອ້າຍນີ້ແຫຼະເອົາເບີໃຫ້. ຄິດວ່າສຽງອ້າຍ. ແບບເຫັນແລ້ວຄືຫຼາຍຄົນແທ້. ໂອເຄ ບໍ່ໄດ້ຢ້ານຕິ? ບໍ່. ໂອເຄ ຕອນເຫັນນະ ຕົກໃຈໜ້ອຍໜຶ່ງ. ຕົກໃຈຢູ່ຕິ? ໂດຍ. ຫຼາຍຄົນ. ໂອເຄ ທີມງານຫຼາຍຄົນເດ້ ທີມງານຊຸມອ້າຍຫັ້ນຫຼາຍຄົນ ປະມານ 10 ປາຍຄົນພຸ້ນແຫຼະ. ຄັນເພິ່ນມາຄູ່ມື້ເວົ້ານຳເພິ່ນໄດ້ບໍ່? ໄດ້. ຕໍ່ໄປຢ້ານເພິ່ນມາເລື້ອຍຫັ້ນນະ ກໍຟັງເບິ່ງ ຄັນວ່າໄດ້ລະໄດ້ ໄດ້ເນາະ. ໂດຍ. ແຕ່ວ່າມັນກໍຊິບໍ່ໄດ້ຊຸມື້ອີກ ຊຸມເຈົ້າກໍເຂົ້າໂຮງຮຽນ. ວັນທິດ ວັນເສົາກັບວັນຢຸດ. ຈັກໂມງລະໂຮງຮຽນ? ເອົ້າ 11 ໂມງ. ຕອນແລງເດ? 3 ໂມງ ຫຼືວ່າ 4 ໂມງນີ້ແຫຼະ. ຈັກໂມງຮອດເຮືອນ? 4 ໂມງ. 4 ໂມງ 4 ໂມງພໍດີ 5 ໂມງນີ້ແຫຼະ. ເດ້ 4 ໂມງ ກຳລັງ 4 ໂມງພໍດີ. ໂອເຄ ໂອເຄ ພີ່ນ້ອງເອີຍ ມື້ໜຶ່ງ ສອງ ສາມ ມື້ວັນອັນນ່າ ວັນຈັນເນາະ ຈະເຂົ້າໂຮງຮຽນເນາະ. ໂອເຄ ວັນຫຍັງມື້ນີ້? ວັນພະຫັດ. ວັນພະຫັດ ໂອເຄ ຍັງອີກຫຼາຍມື້ຢູ່ ພີ່ນ້ອງເອີຍ. ກະຢູ່ນີ້ແຕ່ນ້ອຍ ນ້ອງເພິ່ນນີ້ກໍໄດ້ ແຕ່ວ່າສ່ວນຫຼາຍອີຫຼ້ານອນພຸ້ນບໍ່ນາງ? ນອນເຮືອນແມ່ເຖົ້າ. ໂດຍ ເຈົ້າກໍນອນນຳກັນພຸ້ນເລີຍບໍ່? ບໍ່ ນອນນຳພໍ່ກັບແມ່ເລີຍ. ມີແຕ່ເຈົ້າກັບຜູ້ນີ້ນອນພຸ້ນ. ເຮືອນຢູ່ເຮືອນນີ້ກໍສາມຄົນແມ່ລູກນອນ. ໄດ້ຢູ່ດອກ ໂຕນີ້ນ້ອຍໜຶ່ງ ບໍ່ໄດ້ໂຕໃຫຍ່. ລາວຢ້ານລົມ. ຢ້ານລົມບໍ່? ພັດມານີ້ກໍຄືລົມເລີຍເຮືອນນີ້. ກໍແມ່ນຢູ່. ເອີຍ ພີ່ນ້ອງເອີຍ ເຮືອນຕ່ຳໆ ໄດ້ແລ້ວກໍຮັບລົມເລີຍ ຮັບລົມໜາວເນາະ. ຍາມຝົນ ຍາມຝົນຕົກມາກໍປຽກ. ຍາມໃດລຳບາກສຸດລະ? ຍາມຝົນ. ຍາມຝົນບໍ່? ໂດຍ. ເປັນຕາຍິ້ມ ເພິ່ນເວົ້າລາວບໍ່ຄ່ອຍຢາກໄດ້ ພີ່ນ້ອງ ອີຫຼ້າເພິ່ນນະ. ແຕ່ເວົ້າໄດ້ບໍ່ຫຼາຍ. ເຂົ້າໃຈຢູ່ບໍ່? ອ້າຍຖາມ ອ້າຍເວົ້າໄປນີ້. ເຂົ້າໃຈ ເຂົ້າໃຈ ແຕ່ວ່າຕອບບໍ່ໄດ້. ແຕ່ເວລາຢາກຕອບມາແລ້ວມັນຕອບບໍ່ຖືກບໍ່? ໂດຍ. ເວລາລາວຟັງ ລາວຟັງເຂົ້າໃຈ ແຕ່ວ່າຢາກຕອບແລ້ວຢ້ານຕອບບໍ່ຖືກວ່າຊັ້ນນະ. ໃສເຂົ້ານ້ຳຊຸມເຈົ້າ? ຢູ່ພີ້. ອັນນັ້ນບໍ່? ໂດຍ. ເຂົ້າໂຕອ້າຍໃຫ້ຄືນນີ້ເດ້? ຢູ່ນີ້ໝົດເລີຍ. ປົນໃສ່ກັນແຫຼະ. ໂດຍ. ພີ່ນ້ອງ ໜຶ້ງເຂົ້າຢູ່ໃສລະ? ຢູ່ຕາລ່າງນີ້ບໍ່? ໂດຍ. ມີໄຟບໍ່? ບໍ່ໄດ້ມີໄຟເລີຍເນາະ. ບໍ່ມີ ນອນ. ອັນ ບໍ່ມີໄຟ ໄຟອັນແສງອາທິດກໍບໍ່ໄດ້ມີບໍ່? ບໍ່ມີ ບໍ່ມີ. ເອົາຫຍັງໄຕ້ຊັ້ນນະບັດນີ້? ໂຄມ. ໃສ່ໂຄມໄຕ້ເອົາ. ໂດຍ. ທີ່ນອນກໍເຫຼືອແຕ່ໄສ້ມັນ ປ້າ ຄັກແນ່ອີ່ຫຼີຫຼໍ. ໂພດໂພ ພີ່ນ້ອງເອີຍ. ອຸປະກອນການຮຽນອີ່ຫຍັງຊຸມເຈົ້າກໍໄວ້ພຸ້ນບໍ່? ເຮືອນແມ່ເຖົ້າພຸ້ນເບິດເລີຍບໍ່? ໄວ້ເຮືອນແມ່ເຖົ້າເບິດເລີຍ. ໂອເຄ ເອົ້າ ພີ່ນ້ອງເຫັນແລ້ວ ອັນນີ້ເຮືອນນ້ອງໃຈດີເດີພີ່ນ້ອງເດີ. ເຮືອນນ້ອງໃຈດີເພິ່ນກໍຊິປະມານນີ້ ຢູ່ແປະ ອັນນີ້ໝ່ອງຊິແມ່ນໝ່ອງລ້າງຖ້ວຍລ້າງຊາມອັນນີ້. ໂດຍ. ຢູ່ແປະທາງນີ້ເລີຍເນາະ ຢູ່ໝ່ອງທາງຢາງໂຄ້ງໆນີ້ເລີຍ. ຢູ່ໃກ້ໆເສົາໄຟ ຮັບລົມໜາວເລີຍນະ ພີ່ນ້ອງ ຢູ່ໃກ້ໆກັນນີ້. ໄປເບິ່ງເຮືອນເຈົ້າບັດນີ້ ຈັກໜ່ອຍ ເຫັນແລ້ວພີ່ນ້ອງເອີຍ. ດຽວຈະພາອ້າຍລຸກກ່ອນ ອ້າຍຢ່າລົ້ມ ລຸແທ້ໆ. ດຽວ ຕ້ອງພະຍຸງນຳ. ລະວັງຫົວຕຳນັ້ນ ຢ້ານຫົວອີກ. ໂດຍ. ໂອ້ຍ ພີ່ນ້ອງເອີຍ ຄັນຜູ້ສູງໆມານີ້ແຮງແລ້ວແລ້ວນີ້. ເວົ້າຍາວມາ ຕຳແລ້ວຄົນໜຶ່ງ. ບໍ່ ມີຄົນຕຳຜູ້ໜຶ່ງແລ້ວ. ໂດຍ. ເກືອບຊິຕົກແລ້ວ. ບໍ່? ໂດຍ. ໂອ້ຍເນາະ. ໂອ້ ສັງກະສີມັນກະ ມັນໄປແລ້ວເນາະພີ່ນ້ອງ ນຶກວ່າມັນດີເດ້ ແຕ່ວ່າເຮົາເບິ່ງທາງໃນໄປຄືຂາວຢູ່. ໄປ ເອົາເບິ່ງກ່ອນ ຕົວນີ້ເຮືອນນ້ອງຕິ. ໂອ້ ເປັນ ໃຜຊະອັນນີ້? ນ້ອງລາວໃຈດີ. ຮະ? ນ້ອງໃຈດີ. ອັນນີ້ຜູ້ນີ້ບໍ່? ແມ່ນ. ນ້ອງຂອງນ້ອງໃຈດີອັນນີ້. ເອີຍ ຍັງນ້ອຍໆຢູ່. ອັນນີ້ເຮືອນຂອງນາງແຕງຈິງ ພີ່ນ້ອງເອີຍ. ອັນນີ້ເຮືອນຄົວບໍ່? ແມ່ນ. ໂດຍ. ໝ່ອງເຮັດກິນຢູ່ໃນນີ້ເລີຍ. ໂດຍ. ກໍຢູ່ຮິມໆນີ້ຄືກັນ ນີ້ກໍຢູ່ຮິມເຊບໍ່ລະ? ມີນ້ຳບໍ່? ນ້ຳຫ້ວຍເລີຍ. ມາຫຼອກກັນແລ້ວບັດນີ້. ໂອເຄ ອັນນີ້ຄືໝ່ອງນ້ອງເພິ່ນຢູ່. ໂດຍ. ນີ້ເປັນຫ້ອງນອນ. ເປັນເຮືອນ ເປັນປູນຂ້າງນີ້ອັນນີ້ເນາະ. ໂດຍ. ເບິ່ງ ອ້າຍຂໍເບິ່ງໜ້ອຍໜຶ່ງ. ທາງພີ້ເປັນສັງກະສີ. ໂດຍ. ສັງກະສີດຶງໄວ້ ພີ່ນ້ອງເອີຍ. ບໍ່ໃຫ້ມັນປຽກແລ້ວ ມັນບາດຝົນຕົກນີ້ຄືປຽກໝົດເລີຍ ບໍ່ເປັນຢູ່ເລີຍ. ອັນນີ້ຫາໃດ? ໂດຍ. ມັນດອກເບິດລະບໍ່ ຫຼືວ່າຈັ່ງໃດ? ຍັງ. ໂອເຄ ອ້າຍຂໍເບິ່ງທາງໃນໜ້ອຍໜຶ່ງໄດ້ບໍ່? ໄດ້. ໄປ ພາອ້າຍເຂົ້າແລ້ວເຮີ້ຍ ອ້າຍບໍ່ກ້າເຂົ້າເດ້. ພາອ້າຍເຂົ້າ ພາອ້າຍເຂົ້າ ຢ້ານເງິນຈະເຫ່ຍ. ອຸ້ຍ ຮ້ອນເນາະ. ໂດຍ. ເຂົ້າມາແລ້ວຢາກຮ້ອນໜ້ອຍໜຶ່ງ. ເອີຍ. ຄັນປຽກ ຄັນຝົນຕົກນີ້ຄືປຽກໝົດເລີຍ ບໍ່ມີບ່ອນຢູ່ເລີຍ. ກໍຊິປຽກຢູ່. ມັນນອນກໍຄືປຽກເລີຍ. ຝົນຟ້າໄດ້ນີ້ ພີ່ນ້ອງເອີຍ. ນີ້ມັນນ້ອງ ອັນນີ້ເຈົ້ານອນ? ໂດຍ. ອັນນີ້ຂອງແມ່. ອັນນີ້ແມ່ກັບພໍ່ເຈົ້າ? ໂດຍ. ເຈົ້ານອນຜູ້ດຽວບໍ່? ກັບນ້ອງຊາຍ. ກັບນ້ອງຊາຍ. ໂດຍ. ເບິ່ງ ບໍ່ຕ້ອງແກະເກີດກໍໄດ້. ບໍ່ຖອດກໍໄດ້ບໍ່? ໂດຍ. ຢ້ານວ່າ ອັນມຸ້ງເຈົ້ານີ້? ໂດຍ. ຂາດ ຫຼືວ່າມັນຕ້ອງເປັນອັນນີ້ ຫຼືມັນຂາດ? ມັນຂາດ. ມັນຂາດເລີຍ. ເອີຍ ຂໍໂທດຫຼາຍໆ ພີ່ນ້ອງເອີຍ. ນອນຢູ່ກັບພື້ນເລີຍນະ. ເບິ່ງກໍຂໍໂທດເບິ່ງ. ໂດຍ. ປູສາດເນາະ. ໂດຍ. ນອນຢູ່ໃນສາດຊີ້ເລີຍ. ແລ້ວກໍຕົວນີ້ເປັນທີ່ນອນຂອງພໍ່ແມ່ເພິ່ນ. ນ້ອງສາວກັບນ້ອງຊາຍ. ຂາດໄປເລີຍນີ້ກະ. ໂດຍ. ອັນນີ້ກໍໄດ້. ຈັກປີແລ້ວຢູ່ນີ້ລະ? ໄດ້ລະປະມານ 10 ປີ. ກໍໄລ່ເລ່ຍກັບຜູ້ນັ້ນເນາະ. ໂດຍ. ເຮັດຢູ່ເຮັດກິນຢູ່ທາງຂ້າງຫັ້ນ. ໂດຍ. ທາງນອກຫັ້ນ. ໂດຍ. ເຂົ້າມາແລ້ວກໍຊິເອົາໜ້ອຍໜຶ່ງເດ້ພີ່ນ້ອງເອີຍ. ໂຕນີ້ເປັນເຮືອນເຈົ້າກຳລັງເຮັດບໍ່? ແມ່ນ. 10 ປີແລ້ວ ແຕ່ພໍ່ນະຢາກໄດ້ເຮືອນໃໝ່ ພໍດີວ່າລາວເຖົ້າແລ້ວ ລາວບໍ່ເປັນເຮັດແລ້ວ. ອາຍຸປະມານ 60 ປີ 70 ປີ. ອັນນີ້ຕັ້ງຂຶ້ນນີ້ເປັນ 10 ປີແລ້ວນີ້. ໂດຍ. ລາວຢາກໄດ້ເຮືອນໃໝ່ ແຕ່ບໍ່ມີປັນຍາເຮັດແລ້ວ. ດຽວນີ້ລາວໄປຊື້ເປັດລະໄຂ່ມາຊື້ເຂົ້າ. ໂອເຄ ໂອເຄ. ຄວາມໝາຍວ່າແຕ່ກີ້ຫັ້ນພໍມີເງິນແຫຼະ ກໍເລີຍຊື້ເສົາມາໄວ້. ໂດຍ. ແລະຕັ້ງເສົາຂຶ້ນ. ໂດຍ. ແລ້ວກໍ ຕອນນີ້ລາວເຖົ້າແລ້ວກໍເລີຍບໍ່ເຮັດເລີຍ. ພໍ່ເຈົ້ານະ? ໂດຍ. ລາວເຖົ້າແລ້ວ ໄດ້ແຕ່ໄປຊື້ໄກ່ລະມາຊື້ເຂົ້າ. ຊື້ໄກ່ມາຂາຍຢູ່ ຂາຍແລ້ວກໍຊື້ເຂົ້າມາກິນ. ບໍ່ມີເງິນຊິເຮັດແລ້ວເຮືອນຫຼັງນີ້. ເຮືອນລະຕັ້ງເສົານີ້ກໍຄືມີຄົນໃຫ້ເງິນມາແລ້ວກໍຕັ້ງເລີຍ. ຄົນຊ່ອຍບໍ່? ໂດຍ. ມີຄົນຊ່ອຍ. ພີ່ນ້ອງຊ່ອຍ. ອໍ ໂອເຄ. ມັນກໍສົມວ່ານ້ອງເພິ່ນວ່າມັນຫຼາຍປີຢູ່ ມັນເປັນຂີ້ໄຄເບິດແລ້ວນະ. ໂດຍ. ເນາະ ມັນແຕ່ດົນແຫຼະ. ເສົານີ້ກະຮູ້ສຶກວ່າລາວເທຕໍ່ຊັ້ນ. ໂດຍ ເທຕໍ່. ຕໍ່ຂຶ້ນ. ເຮັດໄລ່ເລ່ຍກັບໂຕນີ້ແມ່ນບໍ່ລະ? ໂດຍ. ເຮັດໂຕນີ້ ຄວາມໝາຍແຕ່ກ່ອນລາວວ່າຊິເຮັດຢູ່ຊົ່ວຄາວນະ ອັນນີ້ເບິ່ງຊົງນີ້. ໂດຍ. ແລ້ວກະຄັນເຮືອນໂຕນີ້ແລ້ວ ລາວຊິຍ້າຍມາພີ້. ໂດຍ. ອັນນີ້ຄືເຮືອນນ້ອງແຕງຈິງ ພີ່ນ້ອງ ແຕ່ວ່າຍັງບໍ່ທັນຮອດໃສຊ້ຳ. ກໍເລີຍຢຸດໄປກ່ອນ ບໍ່ມີບລັອກ ບໍ່ມີຫຍັງຕໍ່ເລີຍບໍ່ລະ? ບໍ່ມີເລີຍ. ຄືແບບວ່າລາວເຖົ້າແລ້ວ ລາວບໍ່ມີແຮງຊິເຮັດຕໍ່. ຈັກປີແລ້ວພໍ່ເຈົ້າ? ລາວໄດ້ລະປະມານ 70 ປີ ຫຼືວ່າ 69 ປີ. ໂອ້ ເຖົ້າປານນັ້ນນະ. ໂດຍ. ເພິ່ນຢູ່ໃສດຽວນີ້? ລາວໄປຂາຍເປັດແລ້ວ. ໄປຂາຍເປັດ. ໂດຍ. ຢູ່ໃສ? ຢູ່ຫວຽດ ຢູ່ຫວຽດ. ເບິ່ງ ອ້າຍຂໍໂທດ ແມ່ນຫຍັງຊະອັນນີ້? ອັນນີ້ຄືເຫຼັກ ລາວຊື້ແຕ່ກ່ອນແລ້ວ ກວ່າ 10 ປີລາວຊື້ມາ. ເຫຼັກຊິມາເຮັດໂຄງຫຼັງຄາມັນບໍ່ລະ? ໂດຍ ແຕ່ວ່າບໍ່ມີປັນຍາເຮັດແລ້ວເຮືອນ. ເຮີ້ຍ ໃຈເຢັນໆ ແຕ່ວ່າມັນກໍເມື່ອຍເຢັນແລ້ວແມ່ນບໍ່? ໂດຍ. ຈັກຕົ້ນນີ້ເບິ່ງ? 12 ຕົ້ນ. ໜຶ່ງ ສອງ ສາມ 12 ຕົ້ນ ແຕ່ວ່າຂະໜາດເຮືອນຄ່ອນຂ້າງຊິໃຫຍ່ເຕີບ ຕາມເບົາລີເບິ່ງ ເພິ່ນເຮັດເສົາກັນຫ່າງ ຫ່າງກັນ ເບິ່ງກ່ອນເດີ. ອ້າຍເບິ່ງນີ້ ຫ້ອງໜຶ່ງນີ້ປະມານ 4 ແມັດພຸ້ນ. ໂດຍ. ຊິປະມານພຸ້ນແຫຼະ ນີ້ ຈາກນີ້ປະມານ ຄັນ 3 ແມັດປາຍບໍ່ ໃຫຍ່ເຕີບຢູ່ ປຸ ຮອດພຸ້ນເລີຍ. ເຮັດຊົງແບບໃດລະ? ບໍ່ຮູ້ນຳລາວຄືກັນ. ໄປ ພາອ້າຍຍ່າງເບິ່ງລອບໆຈັກໜ່ອຍກ່ອນ. ໂດຍ. ໄປລະ ໄປ ໄປນຳກັນ ໄປທາງໃດກ່ອນກໍໄດ້ ໄປ ໄປທາງນີ້ກັນເລີຍ. ໂອເຄ. ມາ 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 ໝາກພ້າວນີ້ ໝາກພ້າວເຈົ້າບໍ່? ໝາກພ້າວແມ່ເຖົ້າ. ຮະ? ໝາກພ້າວແມ່ເຖົ້າ. ໂອ້ ດົກຄັກ. ບ່ອນນີ້ກໍຄືບ່ອນຂັງໄກ່ອະ. ມະຂາມຫັ້ນ ອ້າຍຢາກກິນບໍ່? ດຽວຊິຂຶ້ນເອົາໄປເອົາໃຫ້ ມະຂາມ. ມະຂາມ? ໂດຍ. ມະຂາມຫວານບໍ່? ມະຂາມຫວານ. ຮະ? ຫວານ. ໂອ້ ຢາກຢູ່ຫັ້ນແຫຼະ. ດຽວຊິຂຶ້ນໄປເອົາ. ເຈົ້າຊິບໍ່ຕົກບໍ່? ບໍ່. ເອົາເບິ່ງເຮືອນກ່ອນ. ໂດຍ. ເບິ່ງເຮືອນກ່ອນ. ເພິ່ນເຮັດຄັກແນ່ແລ້ວເດ້ພີ່ນ້ອງ ເທຄານຄັກແນ່ແລ້ວ. ໂອເຄ ແປະເນາະ. ໂອ້ ອ້າຍວ່າຢາກຈໍ້ໜ້ອຍໜຶ່ງນີ້. ໂດຍ. ແປະທາງໂພດ ຈຸເລີຍເດ້ພີ່ນ້ອງເອີຍ. ເບິ່ງ ເສົານີ້ກໍຈົນ ແຕ່ວ່າຍັງໄດ້ຢູ່. ຄວາມໝາຍວ່າຖ້າເຮືອນຫຼັງນີ້ແລ້ວແຫຼະ ເຈົ້າຊິຢູ່ນີ້? ໂດຍ. ເພາະວ່າຢູ່ນຳພໍ່ນຳແມ່ມັນກໍຊິຍາກໜ້ອຍໜຶ່ງ ຢາກໄດ້ຫ້ອງສ່ວນຕົວ. ກໍເຂົ້າໃຈ ເຂົ້າໃຈ. ສຽງລົດ ຄັນກໍ່ແລ້ວກໍຕ້ອງກໍ່ຫ້ອງເຈົ້າຕ່າງຫາກ ເຈົ້າມາຢູ່? ໂດຍ. ຢູ່ຫ້ອງຜູ້ດຽວເລີຍຢູ່. ມັນກໍຕ້ອງກໍ່ແນວນັ້ນຢູ່ແລ້ວ ແຕ່ວ່າ ພີ່ນ້ອງເອີຍ ກໍຫຼາຍເນາະ. ກໍຂະໜາດໃຫຍ່ເຕີບຢູ່ ເບິ່ງຊົງນີ້ປະມານຮອດບໍ່ຈັກ 15 ແມັດ ຄັນບໍ່ກວ່າໄດ໋ ບໍ່ດີວ່າຕັ້ງແຕ່ພຸ້ນມາ. ໂດຍ. ຮອດສິ ໜຶ່ງ ສອງ ສາມ ສີ່ ຫ້າ ຢ້ານຮອດຢູ່ 15 ແມັດ. ແລ້ວກະທາງກວ້າງຫັ້ນຊິປະມານສັກ ຄັນບໍ່ຫົກກະແປດ ປະມານນັ້ນແຫຼະ ທາງໜ້າ ທາງຍາວນີ້ປະມານ 10 ປາຍແມັດ. ກໍປະໄວ້ແບບນີ້ກໍຊິບໍ່ໄດ້ເຮັດຫຍັງຕໍ່ເລີຍຕິລະ. ໂດຍ. ປະໄວ້ເທົ່າໃດປີແລ້ວແບບນີ້ເນາະ. ໂດຍ. ຄວາມຝັນອີ່ພໍ່ກໍຢາກໄດ້ເຮືອນນີ້ແຫຼະ. ແຕ່ວ່າລາວບໍ່ມີເງິນເຮັດແຫຼະ. ໂອເຄ ໂອເຄ ກໍຢູ່ຕິດກັບນ້ອງເພິ່ນນີ້ເລີຍ ນ້ອງໃຈດີ. ໂດຍ. ຂອງເຈົ້າເດ້ນ້ອງ ມີຫຍັງແດ່ຕຽມຊິເຮັດເຮືອນ? ເພິ່ນມີໄມ້ມີຕອກແລ້ວບໍ່? ຄືບໍ່ມີເລີຍ. ຍັງບໍ່ທັນມີຫຍັງເລີຍ. ອັນນີ້ນະ ຕອນທີ່ພໍ່ຕັ້ງ ຕອນອາຍຸ ບໍ່ຮູ້ຄືກັນ ຈື່ບໍ່ໄດ້ແຫຼະ. ຂອງຜູ້ນີ້ກໍຍັງບໍ່ທັນມີຄືກັນເນາະ. ໂດຍ. ຍັງບໍ່ທັນມີຫຍັງຄືກັນ ເຈົ້າກໍໄດ້. ຍັງພໍເຫັນແຕ່ຫ້ອງນ້ອງເພິ່ນນີ້ທີ່ມັນເປັນຮູບເປັນຮ່າງແດ່ ແຕ່ວ່າກໍຍັງອີກໄກເຕີບຢູ່ພີ່ນ້ອງ ເພື່ອຊິແລ້ວ ເພື່ອຊິໄດ້ສ່ຳນີ້ກໍພໍແຮງ. ພີ່ນ້ອງ ຈົນປູກໝາກກະແຕັບໃສ່ຕົ້ນໃຫຍ່. ໝາກຖົ່ວແຮ່. ໂດຍ. ພີ່ນ້ອງເອີຍ ມີແຕ່ເຫຼັກເນາະຫຼ້າເນາະ ເຫຼັກນີ້ຊິພໍຫຼືບໍ່ກໍຍັງບໍ່ໝັ້ນໃຈນີ້. ຍັງບໍ່ພໍ. ຫຼັງຄາເນາະ. ໂດຍ. ເຮັດໂຄງຫຼັງຄາ ແລ້ວກໍເຮືອນຂະໜາດໃຫຍ່ເຕີບ ພີ່ນ້ອງເອີຍ. ຄັນຍັງບໍ່ໄດ້ ເຮົາກໍປະກ່ອນໂຕນີ້. ໂດຍ. ປະແລ້ວກໍມຸງແຕ່ໂຕນີ້ ກໍຢູ່ນີ້ກ່ອນ. ໂອເຄ ພີ່ນ້ອງເອີຍ ມີແຕ່ປະມານນີ້ເນາະ. ໂດຍ. ຊຸມເຈົ້າຢູ່ກໍໄດ້ ພີ່ນ້ອງເອີຍ ຢູ່ໃກ້ໆກັນ. ເຈົ້າເອີ້ນແມ່ຜູ້ນີ້ເອີ້ນແນວໃດ? ປ້າ. ແລະແມ່ລາວຫັ້ນເປັນຫຍັງກັບແມ່ເຈົ້າ? ເປັນເອື້ອຍ ເປັນເອື້ອຍນ້ອງກັນ. ເອື້ອຍນ້ອງແທ້ໆນີ້ເລີຍ. ໂດຍ. ບໍ່ ຄິງໆເລີຍ. ໂດຍ. ກັບຜູ້ນີ້ເດ? ເປັນ ພໍ່ຂອງລາວເປັນອ້າຍແມ່. ເປັນອ້າຍແມ່ເຈົ້າ? ໂດຍ. ໂອ້ ແລ້ວກໍລູກພີ່ລູກນ້ອງກັນຕິດໆກັນນີ້ເລີຍນະ ອັນນີ້ເນາະ. ໂອເຄ ເປັນລູກພີ່ລູກນ້ອງກັນ ຢູ່ນຳກັນນີ້. ແລະເຮືອນນ້ອງໃຈດີ ສົມມຸດວ່າຊິໄດ້ເຮັດ ຄັນມີເງິນມີທອງກໍເຮັດຕໍ່ກັນນີ້ເລີຍບໍ່ລະ? ຢູ່ນີ້ບໍ່ ຫຼືວ່າໝ່ອງໃດ? ໝ່ອງໃດດິນ? ສຸດໝ່ອງໃດດິນຫະ? ສຸດບ່ອນນີ້ເລີຍ ໝ່ອງກົກກ້ວຍນີ້ເນາະ. ໂດຍ. ແລ້ວລົງໄປຫັ້ນມັນກໍຊິເປັນຄອງເດ້ພີ່ນ້ອງເອີຍ. ກໍໄດ້ຢູ່ ຊິເຮັດສ່ຳລະຫວ່າງເຄິ່ງຮ່ອງບ່ອນນີ້ກໍໄດ້ ຫຼືວ່າມ້າງຕົວນີ້ອອກ. ກໍຈັ່ງວ່າກັນ ຕົວນີ້ກໍໄດ້ຢູ່ນີ້ ກວ້າງເຕີບຢູ່ ເປະທາງເລີຍ ຄັກຢູ່ພີ່ນ້ອງເອີຍ. ໄປແລ້ວຈັ່ງວ່າກັນເນາະ ປະມານນີ້ແຫຼະພີ່ນ້ອງເອີຍ. ໝາກຂາມໃຜເຈົ້າວ່າຊິເອົາໃຫ້ອ້າຍ? ໝາກຂາມແມ່ເຖົ້າ. ຂາມແມ່ເຖົ້າ ຊິຂຶ້ນອີ່ຫຼີບໍ່? ໂດຍ. ບໍ່ຕົກນະ? ບໍ່ຕົກ. ໄປຊະ ໃຜຂຶ້ນເກັ່ງ? ເພິ່ນຍົກມືແຫຼະ. ເອົາໄມ້ໃຫ້ອ້າຍກ່ອນ ມາ ເອົາໄມ້ມາໃຫ້ອ້າຍກ່ອນ. ນ້ອງເພິ່ນຈະຂຶ້ນໝາກຂາມໃຫ້ວ່າຊັ້ນດອກ ພີ່ນ້ອງເອີຍ. ຂຶ້ນລົງຍັງລົກຢູ່ເນາະ ໝາກຂາມຫວານ. ຄັນຕົກບໍ່ເອົາໄດ໋ເຮີ້ຍ. ໝາກຂາມເຕັມຢູ່ ພີ່ນ້ອງເອີຍ. ດຽວຈັກໜ່ອຍອ້າຍມາເດີ ອ້າຍຍ່າງໄປລົດກ່ອນເດີ. ເອົາຖົງ. ຄ່ອຍ ໂດຍ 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 ເອົາຈັກໜ່ອຍກໍໄດ້ແລ້ວ ບໍ່ຕ້ອງເອົາຫຼາຍກໍຢ່າ. ໂອເຄ ພີ່ນ້ອງ ນີ້ເປັນບັນຍາກາດຢູ່ເຮືອນຂອງນ້ອງ ເຮືອນນ້ອງໃຈດີ ເຮືອນນ້ອງແຕງຈິງ. ລາວຢູ່ປັດຈຸບັນນີ້ຄືຢູ່ຕົວນີ້ ແຕ່ວ່າເຮືອນລາວນີ້ ລາວເຮັດຕັ້ງເສົາເທຄານແລ້ວ ແຕ່ວ່າມັນບໍ່ມີເງິນໄປຕໍ່ ກໍເລີຍປະໄວ້ແບບນີ້ເປັນ 10 ປີແລ້ວວ່າຊັ້ນ. ແຕ່ວ່າເຮືອນນ້ອງໃຈດີນີ້ກະຄືເຫັນນີ້ແຫຼະ ເຮືອນກໍລະບໍ່ເວົ້າຫຼາຍເນາະ. ທາງບໍ່ລີກໍດິນດອນເຂົາເຈົ້າກະມີ ແຄ່ວ່າມັນບໍ່ມີເງິນປຸກສ້າງ ບໍ່ມີເງິນເຮັດຕໍ່ຊື່ໆເນາະ. ເອົາລະ ຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍ. ຝາກຕິດຕາມເຄສນ້ອງໆເພິ່ນແດ່ ຫຼາຍຄູ່ຫຼາຍຄົນກະ ໂອ້ ໃຫ້ຄວາມສົນໃຈຫຼາຍແຮງໃນຊ່ອງບ່າວລີຕອນນີ້. ແລກໆຫັ້ນທາງບ່າວລີຕາມມາທາງອ້າຍຕຽງ ອ້າຍຕຽງເພິ່ນເປັນຄົນພໍ້ນ້ອງໆເພິ່ນກ່ອນ ແລ້ວກະບ່າວລີຕາມມາເບິ່ງນຳເນາະ ມາຖ່າຍຄລິບນ້ອງໆເພິ່ນນຳກັນ ແລ້ວກະຈັ່ງວ່າກັນ ແນວໃດກໍໄດ້ເນາະ. ມາເຫັນແລ້ວກະ ໂອ້ ມາ ຕົວແມ່ພີ່ນ້ອງກໍຮັກແພງ ແລ້ວກະຊື່ນຊົມນ້ອງເພິ່ນຫຼາຍ. ນ້ອງເພິ່ນເວົ້າຈາດີ ມາລະຍາດດີ ແຕ່ລະຄົນນີ້ກະຕ້ອນຮັບນະ ຕ້ອນຮັບ ແລ້ວກະຢາກເວົ້ານຳເຮົາ ຢາກລົມນຳເຮົານະ ກະເພິ່ນເວົ້າໂອເຄເບິດ. ແຕ່ວ່ານ້ອງໃຈດີລາວຫັ້ນເວົ້າລາວບໍ່ຄ່ອຍໄດ້ປານໃດ ລາວກໍເລີຍບໍ່ຄ່ອຍຢາກເວົ້າ. ຟັງເຂົ້າໃຈແຫຼະ ແຕ່ວ່າເວົ້າບໍ່ເປັນ ເວົ້າຢ້ານບໍ່ຖືກຫັ້ນນະ. ແຕ່ນ້ອງສອງຄົນເພິ່ນນະ ນ້ອງລ້ຽງ ນ້ອງແຕງຈິງຫັ້ນເວົ້າເປັນ ນ້ອງໃຈດີຫັ້ນເວົ້າບໍ່ຄ່ອຍເປັນປານໃດ. ຕິດຕາມເຄສນ້ອງໆເພິ່ນໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີ ຢູ່ດີມີແຮງ ລ່ຳລວຍ ພີ່ນ້ອງ ບາຍບາຍ ເຈີກັນໃໝ່ເດີ ໂດຍ.